ເຊົ້າວັນເສົາອີກແລ້ວ. ດຽວມື້ນີ້ມີນັດກັນໄປໜອງເຕົ່າ ແບບໃສ່ເສື້ອຮາວາຍ ເສື້ອຮາວາຍເລີຍ. ໄປເບິ່ງວ່າມື້ນີ້ໃຜຊິໃສ່ບໍ່ແດ່ ນັດກັນວ່າໃຫ້ໃສ່ເສື້ອລາຍດອກໄວ້ເນາະ ໄປເບິ່ງກັນ. ທີມງານເນາະ ເສື້ອຮາວາຍ ກຽມພ້ອມ ກຽມພ້ອມ ປັນຮັບປີໃໝ່. ສະບາຍດີປີໃໝ່ ມື້ນີ້ ທີມງານໂກໄບ ຕ້ອງກໍມາແລ້ວມື້ນີ້ ຄົບ ຄົບ ຄົບ. ສະບາຍດີປີໃໝ່ ຕຣີມ ຕຣີມ ຕຣີມ. ໂອ້ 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 ເສຍໂປ້ໂຄຕ້າ. ເອົາໄປ ໄດ້ເລີຍວ່າກ່ອນ. ທຣິບໃໝ່ ສາຍປັ່ນປີໃໝ່ນະມື້ນີ້ ໄປກັນຕໍ່ໜອງເຕົ່າ ກຸ່ມໜ້າໄປແລ້ວເນາະ. ດຽວນ້ອງໃໝ່ ມື້ນີ້ສອຍໄກເລີຍ ໄປ ໄປ ໃກ້ຮອດພະທາດແລ້ວ ຢູ່ຄົບ ໄປກັນຕໍ່ ດອຍລົມຕົງມື້ນີ້ ມີເສືອພູເຂົາມາ ໄປລັກເສືອພູເຂົາໄປມາຫວາ ຕາຍ. ພະທາດອີງຫ່າງ ດຽວຂາມາເຮົາຈັ່ງແວ່ເນາະ ສາທຸ ໄປເດີນທາງປອດໄພ ໄປກັນຕໍ່ ໜອງເຕົ່າ. ໃກ້ຮອດໂພນສິມແລ້ວເນາະ ໄປຈ້າ ໄປຈ້າ. ຂຶ້ນແລ້ວໜອງເຕົ່າ ຮອດແລ້ວ ດຽວໄປເຂົ້າທີ່ສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າກ່ອນ ເບິ່ງວ່າຊິເປັນຈັ່ງໃດ ເຂົ້າໄປ. ເຮົາເຄີຍເຂົ້າມາແຕ່ດົນແລ້ວເນາະ ແຕ່ຫຼາຍປີກ່ອນ ເຮົາກໍມາເຂົ້າອີກທີເທື່ອນີ້ ນັ້ນເນາະ ໜອງເຕົ່າ ມື້ນີ້ພາມາແລ້ວ. ມື້ນີ້ທາງດິນເນາະ ກິນລົມຊົມວິວໜ້ອຍໜຶ່ງ ໄປກັນ ໄປກັນ ເລາະເບິ່ງມັນ ຫຼາຍເນາະ ທຳມະຊາດຢູ່ແຖວນີ້ ໄປທາງເບຕົງຫຼາຍແລ້ວ ມາທາງແດງໜ້ອຍໜຶ່ງ ໄປເລາະ ໄປເລາະ ສາຍບຸຂະໜາດເນາະທາງນະ ໄປກັນໝົດແລ້ວ. ທຳມະຊາດ ທຳມະຊາດ. ເອີຍ ເອີຍ ບໍ່ໄດ້ ຖ່າຍໄປແບບນີ້ ມີຫວັງໄດ້ລົງສະຄອງແນ່ນອນເຮົາ ໄປໆ ຂໍຂີ່ກ່ອນ. ຮ້ອງເຢແດ່ ເອີ ຕ້ອນຮັບປີໃໝ່ ຕ້ອນຮັບປີໃໝ່. ພະທາດອີງຫ່າງ ດຽວໄຫວ້ພະທາດແລ້ວກໍຈັ່ງອອກໄປຕໍ່ເນາະ. ຈັ່ງໃດເສຍໂອ້ ນອນຕື່ນສວຍຫຼືຈັ່ງໃດນີ້? ນຳມາຕາມຫຼັງເນາະ ບໍ່ເຫັນໃຜບໍ່ມານະ. ບໍ່ ເອົາ ກຽມຖ່າຍຮູບຖ່າຍຮອຍເນາະ. ອັນນີ້ໄຫວ້ພະທາດແລ້ວກະໄປປຽກກັນປີໃໝ່. ຖ່າຍຄືເກົ່າແລ້ວ. ນ້ອຍຫຼັກສີ່. ໄປ ວັນນີ້ອອກນະ ກັບທາງບຶງຫວາ. ໄປ ຕອນນີ້ທີມງານເຮົາກຳລັງພາກັນກັບຢູ່ເນາະ ບໍ່ແມ່ນກັບເນາະ ຕາມແຜນ. ຕອນນີ້ອອກຈາກພະທາດ ອອກທາງບຶງຫວາເນາະ ໄປທາງບຶງຫວາ ໄປວົງວຽນອາຊຽນ ຕໍ່ໄປວົງວຽນກະບອງເນາະ ຈາກນັ້ນກະໄປວົງວຽນພໍ່ກະດວດຢູ່ໜ້າໂຮງໝໍ ທ່ຽວເລາະແຄມຂອງໜ້ອຍໜຶ່ງ ແລ້ວກໍໄປນັ່ງກິນກາເຟ ໄປຕໍ່ນະວັນນີ້. ໂອ້ຍ ບັນຍາກາດດີ ລົມໄມ້ເຢັນສົດຊື່ນ ນັກປັ່ນເຮົາກໍຍັງສົດຊື່ນ ຍັງຈະບໍ່ໄດ້ສີດນ້ຳກັນນະຕອນນີ້. ໄຫວ ໄຫວ ຍັງໄຫວ ເພິ່ນວ່າ ຕົ້ນນ້ຳຄືວ່າບໍ່. ໄປ ຍັງຄົບ ຍັງຄົບ. ໄປ ຍັງຢູ່ຄົບ. ວ້າ ລົດໃຫຍ່. ສັ່ງໃຫ້ໄທເຮັດໃຫ້ ຢ່າແຊ່ເດີ ຢ່າຊິແຊ່ຮອດປີໜ້າເດີ. ງານນີ້ມີແຊ່ບໍ່? ມາທຸກງານ ງານແລ່ນກໍໄປ. ບ້ານຮອດແລ້ວເນາະ. ໄປ ນ້ອງເຮົາຍັງປັ່ນໄປຄືເກົ່າ ລົມເຢັນສະບາຍແຖວນີ້. ປົກກະຕິຕອນແລງຫຼາຍຄົນກໍມາຖີບທາງນີ້ເນາະ ອາກາດມັນເຢັນ. ທະເລສາບ ລົມເຢັນສະບາຍຄືເກົ່າ. ອໍ ແວ່ຊື້ນ້ຳກ່ອນນະ. ອໍ ວົງວຽນອາຊຽນ. ຕອນນີ້ຜ່ານວົງວຽນອາຊຽນໄປແລ້ວເນາະ ເຮົາຢູ່ຫຼັງກຸ່ມກັບນ້ອງຊາຍ ໄປຢູ່ທາງເຫຼືອສອງຄົນຕອນນີ້. ດຽວໄລ່ກຸ່ມໜ້າໄປຕໍ່ ໄປວົງວຽນກະບອງແລ້ວນີ້. ໄປກັນ ຕອນນີ້ຮອດວົງວຽນກະບອງແລ້ວເນາະ ໜ່ວຍເກັບກູ້ເຮົາ ເຫຼືອສອງຄົນ ໄປຕໍ່ວົງວຽນພໍ່ກະດວດ ໜ້າໂຮງໝໍເນາະ. ຄຸກໃຫຍ່ ຄຸກໃຫຍ່ ໄປກັນຕໍ່. ຮອດວົງວຽນພໍ່ກະດວດແລ້ວເນາະ ຕໍ່ໜ້າໂຮງໝໍ. ດຽວຊິໄປອ້ອມໄປທາງແຄມຂອງ. ເຊື່ອ ຍັງຢູ່ເນາະ ທາງຫຼັງກະ ໄປ ໄປ. ນີ້ຄືໂຮງໝໍແຂວງສະຫວັນນະເຂດ. ຈາກນີ້ເຮົາກະຈະກ້ຽວມານີ້ເນາະ ໄປສຸດເສັ້ນທາງ ເພື່ອອ້ອມໄປທາງແຄມຂອງ. ນີ້ເນາະ ຮອດແຄມຂອງແລ້ວ. ຝັ່ງນັ້ນຈະເປັນມຸກດາຫານ. ນີ້ກໍຈະເປັນແຄມຂອງບ້ານເຮົາເອງ ກຳລັງເຮັດເນາະ ທາງນີ້ ທາງຫາກໍແລ້ວປີນີ້. ຮອດແຄມຂອງແລ້ວເນາະ. ຕອນນີ້ນ້ອງຊາຍກໍເພິ່ນພັກຢູ່ແຈມຸມນັ້ນ ເພິ່ນບໍ່ມານຳເນາະ. ດຽວເຮົາກໍຈະຂີ່ໄປຫາກຸ່ມຢູ່ບ່ອນກ້ອງຮົ່ມໄມ້ໃຫຍ່ ເພິ່ນນັ່ງກິນກາເຟຖ້າຢູ່ຫັ້ນເນາະ. ດຽວເຮົາຈະຕາມໄປ. ຕອນນີ້ກໍເລາະລິມໂຂງ ແຄມຂອງບ້ານເຮົາ ສະຫວັນນະເຂດ. ທາງນີ້ຫາກະເຮັດເນາະ ຍັງບໍ່ໄດ້ປູລູກໜອນ. ດຽວເພິ່ນຍັງເຮັດຢູ່ ຖ້າເຮັດແລ້ວໜ້າຈະງາມ ເປັນບ່ອນອອກກຳລັງກາຍ. ຕອນແລງຄົນແຮ່ງຫຼາຍເນາະ ຄົນຍ່າງຫຼາຍແຖວນີ້. ເຮົາໄປກ້ອງຮົ່ມໄມ້ໃຫຍ່ກັນ. ສາລາແຄມຂອງ ນັ່ງຫຼິ້ນໄດ້ແຖວນີ້. ເຮົາກໍຈະໂງ່ລົງນີ້ເນາະ. ບໍ່ຮູ້ອ້າຍນ້ອງເພິ່ນມາຫຼືຍັງເນາະ ເຮົາຢູ່ທ້າຍ. ໂອ້ ເຫັນລົດເຈົ້າຕ້ອງກ່ອນໝູ່. ໂອ້ ມາບໍ່ຖ້າກັນເລີຍວ່າ. ຈົບພາລະກິດທີມງານເຮົາແລ້ວມື້ນີ້ ພາກັນນັ່ງຫຼິ້ນກິນກາເຟ ມາຄົບ ພັກຜ່ອນ. ຈຸດເຊັກອິນ ໄອ້ນ້ອງເຮົາເນາະ ສັ່ງໄປເລີຍ ຂອງໃຜຂອງມັນ. ຄົນອອກແຜນ ຄົນອອກແຜນ ເບິ່ງຄົນຂຶ້ນແຜນຖ່າຍໄວ້ ໜອງເຕົ່າ ບໍ່ເຫັນເລີຍ. ເບິ່ງເອົາຕັ້ງໄວ້ ວ່າ ຂຽນລາຍລະອຽດ.